ຖ້ວມເບິດເລີຍ ທາງເຂົ້າບໍລິສັດນີ້ ໂອ້ ໄປບໍ່ໄດ້. ຖ້ວມໜ້າແຂ້ງ ກາຍໜ້າແຂ້ງຢູ່ທາງນະ. ເບິ່ງ ປ່ຽນອັນຂັບລົດເອົາເຮືອມາຂີ່ເລີຍ ເອົາ ປ່ຽນຈາກລົດເອົາເຮືອມາຂີ່ເອົາ. ໂອ້ຍ ຕາຍ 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 ນ້ຳຖ້ວມບ້ານຖ້ວມເຮືອນ ເກີດມາບໍ່ເຄີຍເຫັນ. ເບິດເລີຍ ເງິນລູກພີ່ ສູ້ໆ ລູກພີ່. ແມ່ນ ໂອ້ ໄອ້ຊີ ເສຍ ມາ ພໍດີເລີຍ ຮູ້ວ່າມັກເນາະ ແລ້ວກໍໄລ່ມານີ້ ມາແຕ່ຮ້ານພຸ້ນເລີຍ. ສ່ວນຫຼາຍແລ້ວເອົາຕົວທີ່ມັນຍັງຢູ່ກ່ອນ ຖ້າເບິ່ງຈັງຫວະມັນ 10 ປີເທົ່ານັ້ນເລີຍ. ລີບ ຫາກິນງ່າຍແທ້. ເຮັດໄປເຮັດມາເທື່ອ ບໍ່ໄປໄດ້ເນາະ. ຖ້ວມແລ້ວ ຖ້ວມແລ້ວ ຄືບໍ່ອອກ ມັນຊິຫົກກອງແລ້ວນະ ອອກແລ້ວ. ເອົາ ອັບເດດຕອນເຊົ້າ ວັນທີ 10 ເດືອນ 8 2026 ນ້ຳຖ້ວມວັດ ບ້ານວຽງຄຳ ຕຳບົນຫຼັກ 20 ປາກກະດິງ ແຂວງອຸດົມໄຊ ເປັນມື້ທີສອງເນາະ ຫຼັງຈາກຝົນຕົກໝົດຄືນ ຄືນນີ້ກໍໄດ້ ຄືນມາກໍເກືອບສ່ຳເກົ່າ ຍັງອີກປະມານ 10 ເຊັນກໍສ່ຳມື້ວານນີ້ ມື້ນີ້ກໍສົມຄວນ ມື້ນີ້ກໍໄດ້ ແຕ່ວ່າຍັງຖ້ວມຢູ່ ມື້ນີ້ກໍເປັນມື້ທີສອງແລ້ວ ຫຼັງຈາກຝົນຕົກໝົດຄືນ ມື້ຄືນນີ້ກໍໄດ້ ເປັນມື້ທີສອງແລ້ວ ຖ້ວມ ແຕ່ກໍຍັງບໍ່ທັນສ່ຳມື້ວານນີ້ ຍັງໜ້ອຍໜຶ່ງຈຶ່ງສ່ຳມື້ວານນີ້ ແຕ່ກໍວ່າຍັງ ພຸດອາດຕະມາກໍແມ່ນຍັງສົມຄວນ ຍັງເຂົ້າບໍ່ໄດ້. ຮະ ຍັງ ພຸ້ນຢູ່ພໍ່ໃຫຍ່ກໍຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ຍັງສ່ຳວານນີ້. ໂອ້ຍ ຄືເກົ່າ ຄືເກົ່າ ມື້ນີ້ກໍໄດ້ ຖ້ວມຄືເກົ່າ ເປັນມື້ທີສອງແລ້ວ. ອ້າວ ມື້ນີ້ກໍຕອນເຊົ້າ ວັນທີ 10 ເດືອນ 8 2026 ເວລາ 6 ໂມງດຽວນີ້. ນ້ຳຖ້ວມວັດວຽງຄຳເປັນມື້ທີສອງແລ້ວ. ກຸດເຮົານີ້ຍັງເຂົ້າບໍ່ໄດ້ ກຸດເຮົານີ້ ຫາກອະນາໄມແລ້ວມື້ຄືນນີ້ ພໍດີອະນາໄມແລ້ວ ພໍດີຝົນຕົກລົງມາ ເພິ່ນນ້ຳປະຖ້ວມອີກຄືເກົ່າ. ໂອ້ຍ ສາ ຄືເກົ່າ ຄືເກົ່າ ນ້ຳຖ້ວມຄືເກົ່າ ນ້ຳຖ້ວມເປັນມື້ທີສອງຄືເກົ່າ. ນ້ຳຍັງຖ້ວມຢູ່ຄືເກົ່າ. ໂອ້. ແຕ່ກໍຍັງບໍ່ສ່ຳມື້ວານນີ້ ຖືວ່າຫຼຸດວານນີ້ໜ້ອຍໜຶ່ງ ວ່າມາບໍ່ແຮງປານໃດມື້ນີ້. ມື້ວານນີ້ມາໄວມາແຮງ ວານນີ້ ນີ້ຖືວ່າຄ່ອຍມາ ມາບໍ່ແຮງມື້ນີ້. ນ້ຳຖ້ວມຄືເກົ່າ ແຕ່ບໍ່ສ່ຳເກົ່າເນາະ ຖືວ່າມາບໍ່ແຮງປານໃດມື້ນີ້. ຫໍພະໃຫຍ່ນີ້ກະຖ້ວມແລ້ວ. ນ້ຳຖ້ວມຄືເກົ່າ ວັດທາງແບງຫຼັກ 20 ປາກກະດິງ ແຂວງບໍລິຄຳໄຊ ເປັນມື້ທີສອງແລ້ວ. ເອີຍ ນີ້ ທາງອອກນີ້ກະເຂົ້າບໍ່ໄດ້ແລ້ວນີ້ ພຽງກົກຂາທາງອອກໄດ້ແລ້ວ. ພໍດີພຽງກົກຂາປະຕູໂຂງ. ເຮືອນອອກທາງໜ້ານີ້ລຽບຮ້ອຍ. ໂອ້ ໄດ້ບໍ່? ໂອ້ ໃສ່ມອງແລ້ວພຸ້ນ ໄດ້ບໍ່? ໂອ້ ຄົນໃສ່ມອງພ້ອມ. ນ້ຳຖ້ວມຄືເກົ່າ ເປັນມື້ທີສອງແລ້ວ. ຝົນຕົກມື້ຄືນ ໝົດຄືນ ມື້ຄືນນີ້ກໍໄດ້ ເຮັດໃຫ້ນ້ຳຂຶ້ນມາຄືເກົ່າ ແຕ່ກໍຍັງບໍ່ສ່ຳເກົ່າເນາະ. ຍັງໜ້ອຍໜຶ່ງຈັ່ງສ່ຳເກົ່າ ສ່ຳວານນີ້. ມື້ນີ້ຖືວ່າມາບໍ່ໄວປານໃດມື້ນີ້. ມື້ວານນີ້ມາໄວມາແຮງວານນີ້. ມື້ນີ້ລະມາບໍ່ໄວປານໃດມື້ນີ້ ກໍເລີຍບໍ່ສ່ຳເກົ່າ ແຕ່ວ່າກໍຖ້ວມຄືເກົ່າ. ຖ້ວມຄືເກົ່າ ເປັນມື້ທີສອງແລ້ວ. ມາຢູ່ນີ້ 10 ປີແລ້ວກໍຍັງບໍ່ເຄີຍເຫັນ ປີນີ້ເປັນປີແລກທີ່ຖ້ວມໜັກຖ້ວມໜາປານນີ້ ຖ້ວມຫຼາຍປານນີ້. ໂອ້. ຝົນກໍຍັງບໍ່ຢຸດ ຍັງຕົກມາເລື້ອຍໆ. ພໍ່ອອກແມ່ອອກພາເຮືອ ຂີ່ເຮືອມາສົ່ງເຂົ້າເດີ. ນີ້ຮຽບຮ້ອຍ. ດຍັງພໍ ຍັງໜ້ອຍໜຶ່ງ ໜ້ອຍໜຶ່ງ 20 ພັນ. ໂອ້ຍ ຂ້າງຫຼັງ. ນ້ຳຖ້ວມເປັນມື້ທີສອງ ວັດທາງແບ່ງຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ຖ້ວມຄືເກົ່າ. ໂອ້ ນີ້ ກຸດຕົວນີ້ນະ ຫາກອະນາໄມແລ້ວ ຫາກະລ້າງແລ້ວ ລ້າງແລ້ວປຸບ ຝົນຕົກລົງມາ ນ້ຳຖ້ວມຄືເກົ່າ. ໂອ້ຍ ນ້ຳຖ້ວມ. ກໍຍັງບໍ່ສ່ຳມື້ວານນີ້ເນາະ ແຕ່ກໍຍັງຖ້ວມຢູ່. ມື້ວານນີ້ຫຼາຍກວ່ານີ້ ມື້ວານນີ້. ມາຊ່ອຍແດ່ເດີ ເຈ້ໄມ ເອົາເຮືອມາຊ່ອຍແດ່ ນ້ຳຖ້ວມອີກແລ້ວ. ນ້ຳຖ້ວມອີກແລ້ວ ຖ້ວມຄືເກົ່າ. ກຸດຄູບານີ້ກໍຍັງເຂົ້າບໍ່ໄດ້ຄືເກົ່ານີ້ ຍັງເຄິ່ງໜຶ່ງ. ກຸດຍາພໍ່ຍັງໜ້ອຍໜຶ່ງ ຈັ່ງສ່ຳມື້ວານຈຶ່ງຖ້ວມ. ມື້ວານນີ້ຖ້ວມເດ້ ກຸດຍາພໍ່ເດ້ ມື້ນີ້ລະບໍ່ຖ້ວມ. ຄືເກົ່ານາງເອີຍ ໂຕຫາກະລ້າງແລ້ວ ມື້ນີ້ມັນຖ້ວມຄືເກົ່າແຫຼະນາງເອີຍ. ຄືເກົ່າ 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 ຖ້ວມຄືເກົ່າ. ພໍ່ອອກແມ່ອອກ ອັນນ່າ ເອົາເຂົ້າມາສົ່ງກະຂີ່ເຮືອມາເດີ ຂີ່ເຮືອມາເດີ. ຖ້ວມຄືເກົ່າ. ເປັນມື້ທີສອງແລ້ວ ມື້ນີ້ວັນທີ 10 ເດືອນ 8 ມື້ທີສອງແລ້ວ ຖ້ວມນີ້. ເອົາ ອັບເດດສະຖານະການນ້ຳຖ້ວມວັດບ້ານວຽງຄຳ ທາງແບ່ງຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ອັນນີ້ວັນທີ 10 ເດືອນ 9 2026 ເນາະ ຖ້ວມເປັນມື້ທີສອງແລ້ວ. ເປັນຈັ່ງໃດທາງອື່ນ ບ່ອນອື່ນ ເຂດບ້ານວຽງຄຳ ຫຼືວ່າເຂດບ້ານອື່ນ ເມືອງອື່ນ ຖ້ວມຄືກັນຢູ່ບໍ່? ບອກກັນແດ່ເດີ ເປັນແນວໃດ? ອັນນີ້ແຫຼະເປັນມື້ທີສອງແລ້ວໄດ໋ນີ້ ຖ້ວມນີ້. ວັດນີ້ເປັນມື້ທີສອງແລ້ວ. ບ່ອນອື່ນເດ ບ້ານອື່ນ ເມືອງອື່ນເດ ເປັນແນວໃດ? ຖ້ວມຢູ່ບໍ່? ຢູ່ວັດນີ້ແຫຼະເປັນມື້ທີສອງແລ້ວນີ້ ຖ້ວມ. ຝົນກໍຍັງບໍ່ເຊົາຕົກຢູ່ນີ້. ມື້ຄືນນີ້ກໍຕົກໝົດຄືນແລ້ວນີ້. ເດີ ນ້ຳຖ້ວມຄືເກົ່າແລ້ວນີ້. ໂອ້ຍ ບໍ່ໄດ້ກິນຕົ້ມໝີ່ບໍ່ມື້ນີ້? ພໍ່ອອກແມ່ອອກມາສົ່ງເຂົ້າບໍ່ໄດ້ບໍ່? ມາໄດ້ ຊິໄດ້ຂີ່ເຮືອແລ້ວເນາະມາ. ຖືວ່າທາງເຂົ້າພຸ້ນກໍສົມຄວນເດ້ ພຽງກົກຂາພຸ້ນເດ້. ຍັງ ລົງແລ້ວ ວານນີ້ພັດກາງຄືນນີ້ມາຖ້ວມອີກຄືເກົ່າ. ວານນີ້ຕອນແລງນີ້ລົງຢາກວິດແລ້ວ ແຕ່ມື້ຄືນນີ້ພັດຝົນໝົດຄືນອີກ ຖ້ວມອີກ. ໂອ້ ຄືເກົ່າອີກ ສ່ຳເກົ່າເປະ.